ສະບາຍດີທຸກຄົນ ມາຫໍ່ເຂົ້າຕົ້ມນຳກັນເດີທຸກຄົນເດີ. ນີ້ ອັນນີ້ຫັ້ນເປັນເຂົ້າຕົ້ມເຂົ້າຫາງເດີທຸກຄົນ ເຮົາເຮັດເຂົ້າຕົ້ມເຂົ້າຫາງເນາະ ແລ້ວກໍຊິເຮັດອັນຂະໜົມອັນແໜບແດ່. ນີ້ ອັນນີ້ຂົນປະສົມຖົ່ວແລ້ວເນາະ ນ້ຳກະທິ ເຮົາຕົ້ມໃສ່ຖົ່ວໃສ່ຫຍັງແລ້ວ ແລ້ວເຮົາເອົາມາໝ່າເນາະ ມາໝ່າໃສ່ອັນ ເຮົາລ້າງເຂົ້າຫາງດີໆ ແລ້ວເຮົາກໍມາໝ່າໃສ່ ຈົນມັນຂຶ້ນອືດແບບນີ້ພຸ້ນແຫຼະທຸກຄົນ. ຂຶ້ນອືດຈັ່ງຊີ້ກໍແປວ່າໄດ້ເນາະ ບໍ່ໃຫ້ເຂົ້າເລະຫຼາຍເນາະ. ເຮົາກໍຊິເອົາໝາກພ້າວ ເຍື່ອໝາກພ້າວໃສ່ ໝາກພ້າວກະຈານ ຫຼືວ່າໝາກພ້າວທຶກໆນີ້ແຫຼະ ເຮົາກໍຊິໃສ່ລົງໄປເນາະ ໃສ່ເອົາຫຼາຍໜ້ອຍໜຶ່ງ. ເດ້ ຄົນເຂົ້າກັນ. ໂອ້ຍ ໜ້າກິນບໍ່ທຸກຄົນ? ນີ້ເຫັນບໍ່? ແລ້ວເຮົາກໍຊິມາຫໍ່ເນາະ ຫໍ່ນຳກັນທຸກຄົນ ຫໍ່ນຳກັນເດີ ມາຫໍ່ຊ່ວຍແດ່ ໃຜຢູ່ໃກ້ກໍ ແຊບໄດ໋ທຸກຄົນ. ເຂົ້າຕົ້ມອັນນີ້ນະ ເຂົ້າຕົ້ມເຂົ້າຫາງນະ ໄປໃສ່ບ້ານມື້ອື່ນເນາະທຸກຄົນເນາະ ເຮັດໄປໃສ່ບ້ານມື້ອື່ນ. ມື້ອື່ນເຂົ້າພັນສາແລ້ວເດີ ງົດເຫຼົ້າເຂົ້າພັນສາເດີທຸກຄົນ. ແຕ່ວ່າສ່ວນຕົວຂ້ອຍລະບໍ່ໄດ້ກິນມາຕະຫຼອດແລ້ວເນາະ ຫຼາຍປີລະ ງົດເຫຼົ້ານີ້ນະ ງົດເຫຼົ້າງົດເບຍ ບໍ່ມີຊຸມບໍ່ມີແຊວນຳໝູ່ນີ້ດົນລະເດ້. ໂອ້ຍ ໜ້າກິນ. ປ້າ ຂ້ອຍມາໜ້ອຍດຽວທຸກຄົນ ຫຼາຍແທ້ຫຼາຍວ່າ ຄິດວ່າມັນຊິໄດ້ໜ້ອຍດຽວ ບັດມັນໄຂມາ ວ້າ ໄດ້ບັກຫຼາຍເດ້. ເຮົາກໍຊິຫໍ່ແລ້ວ ແລ້ວເຮົາກໍຊິໃສ່ກ້ວຍນຳເນາະທຸກຄົນ. ກ້ວຍນີ້ກ້ວຍນ້ຳເດີ ກ້ວຍນ້ຳສຸກ. ເຮົາກໍຊິຄົນໄປເລື້ອຍໆ ໃຫ້ມັນເຂົ້າກັນເດີທຸກຄົນ ແລ້ວເຮົາຈັ່ງຫໍ່. ແລ້ວເຮົາກໍຈັ່ງຫໍ່ເນາະ ຄົນກ່ອນໃຫ້ມັນເຂົ້າກັນ. ຖົ່ວນີ້ກໍຕົ້ມລຽບຮ້ອຍເດີທຸກຄົນ ມີຫຼາຍຖົ່ວເດ້ນີ້ນະ ຖົ່ວຫ້າສີພຸ້ນເດ້ນີ້ ເອົາມາຕົ້ມໃສ່ນີ້ນະ ຖົ່ວຂຽວ ຖົ່ວແດງ ຖົ່ວດຳ ຖົ່ວຂາວ ປະສົມກັນເນາະ. ແໝ ບັດນີ້ເຮົາກໍຫໍ່ເນາະ ບັດນີ້ເນາະ ຫໍ່ໄດ້ເລີຍ. ດຽວຊິຫໍ່ໃຫ້ເບິ່ງເດີທຸກຄົນ ເພາະວ່າວິທີຫໍ່ເຂົ້າຕົ້ມຂອງຂ້ອຍນີ້ ຕອງນີ້ກະເສັດລຽບຮ້ອຍເນາະທຸກຄົນ. ຫໍ່ໃຫຍ່ໂພດບໍ່? ດຽວອອກໜ້ອຍໜຶ່ງເນາະ. ເດ້ ເຮົາກະເອົາກ້ວຍໃສ່ຈັ່ງຊີ້ເນາະ ແລ້ວກະພັບຈັ່ງຊີ້ ໃບຕອງກະຕັດຕາກໄວ້ແຕ່ວານນີ້ພຸ້ນເດ້ທຸກຄົນເອີຍ ແລ້ວກະມາເຊັດເນາະ.